ມີບໍ່ຄົນເອົາກ່ຽວເຂົ້າໄຮ່ນີ້? ບໍ່ມີ ແຖວໆເຮົານີ້ ບໍ່ມີເນາະ ມີແຕ່ຮູດເລີຍ ຮູດຢ່າງດຽວເນາະພໍ່ເນາະ. ໂອ້ ມີແຕ່ຮູດຢ່າງດຽວເນາະ. ພີ່ນ້ອງເພິ່ນຖາມວ່າເຈັບມືບໍ່? ບໍ່ໄດ້ເຈັບ ເຄີຍຮູດ ເຄີຍຮູດເນາະ. ຮູດໝົດໄຮ່ເລີຍເນາະ. ເອີ ໝົດໄຮ່ ໂດຍ ນີ້ພີ່ນ້ອງນີ້. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈອຍພາທ່ຽວ. EP ນີ້ບ່າວຈອຍເດີນທາງຂຶ້ນມາທາງເຂດເມືອງນອງ ແຂວງສະຫວັນນະເຂດເດີພີ່ນ້ອງເດີ. ກຳລັງເດີນທາງເຂົ້າມາສູ່ຊົນນະບົດເນາະ. ເຮົາເດີນທາງມາທາງພີ້ ເຮົາເຫັນນາເຂົາເຈົ້າ ທ່ານຜູ້ຊົມເນາະ ເຂົ້ານາກຳລັງສຸກງາມ. ແຕ່ວ່າພີ້ ໄຮໄລຂອງເຮົາຢູ່ນີ້ພີ່ນ້ອງ ພີ່ນ້ອງເຜົ່າມັງກອງເນາະ ເມືອງນອງນີ້ ເພິ່ນກຳລັງຮູດ. ອັນນີ້ເຂົ້າໄຮ່ເດ້ພີ່ນ້ອງເນາະ ທາງນີ້ແມ່ນນາ ອັນນີ້ແມ່ນໄຮ່ເນາະ ເຂົ້າໄຮ່ ເພິ່ນກຳລັງຮູດເຂົ້າໄຮ່ຢູ່. ເຮົາເລີຍຊິພາທ່ານຜູ້ຊົມໄປເບິ່ງ ໄປຖາມເພິ່ນເນາະ ເພິ່ນຮູດ ເອົາມືຮູດເອົາເນາະ ພີ່ນ້ອງເນາະ. ເພິ່ນເອົາມືຮູດເອົາໄດ໋ ເພິ່ນບໍ່ໄດ້ເອົາກ່ຽວເນາະ. ເຮົາຊິໄປຖາມເພິ່ນເນາະວ່າ ເປັນແນວໃດຄືເຮັດແບບນີ້ ຄືມີວິທີແບບນີ້ເນາະ. ດຽວ ໄປທາງໃດເນາະນີ້ເນາະ. ເສັ້ນທາງຂ້າມໄປ. ໂອ້ ຕົມ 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 ຕົມ. ໂອ້ ໄຮ່ເພິ່ນກວ້າງເດ້ພີ່ນ້ອງເອີຍ ກວ້າງໃຫຍ່ ກວ້າງເຕີບແຫຼະ ແຄມທາງຢູ່ພຸ້ນ ໄປຮອດພຸ້ນ ພຸ້ນ ແມ່ນໝົດເລີຍ ຮອດພຸ້ນເລີຍ ໄຮ່ເພິ່ນເນາະ. ດຽວເຮົາເຂົ້າໄປຫາເພິ່ນກ່ອນ. ແຖວນີ້ຮູດແລ້ວຊະນີ້ເນາະ. ໂອ້ ເຂົ້າງາມເດ້ ເຂົ້າໄຮ່ງາມຈົບເຈືອ. ເປັນກະສອບແລ້ວພີ່ນ້ອງ. ໂອ້ ອັນນີ້ກະຍັງເພິ່ນແລ້ວນີ້ເນາະ ກະຍັງໃສ່ເຂົ້າ. ເພິ່ນຮູດອອກເບິດກໍຈະເປັນແບບນີ້ແຫຼະ ຍັງເຫຼືອແຕ່ຕົ້ນມັນເນາະ. ສະບາຍດີ ສະບາຍດີ. ຮູດເຂົ້າບໍ່? ເພິ່ນມາຮູດ ເພິ່ນມາຮູດເຂົ້າພີ່ນ້ອງເອີຍເນາະ. ໂອ້ ເຕັມເລີຍເນາະ. ເຕັມກະຍັງນີ້ ເຕັມແລ້ວ. ມາຮູດຈັກຄົນພໍ່? ສອງກັບລູກເຮົາ. ລູກຊາຍບໍ່? ເອີ. ໂອ້ ໄຮ່ພໍ່ໝົດເລີຍບໍ່? ຮອດພຸ້ນເລີຍ. ເອີ ໄຮ່ເຮົາໝົດ. ໂອ້ ກັບນາຕົວນີ້. ເອີ ໄດ້ເຂົ້າ ໄດ້ເຂົ້າງາມເນາະ ງາມເລີຍເນາະ. ງາມ ຊ່ຳນັ້ນງາມ. ເອີ ໂດຍ ໂດຍ ຕົວນີ້ບໍ່ໄດ້ງາມ ຖືວ່າງາມສຸດແລ້ວນີ້ເນາະພໍ່ເນາະ. ເອີ ງາມສຸດແລ້ວນີ້. ບໍ່ ພໍ່ຄືບໍ່ກ່ຽວເອົາພໍ່? ບໍ່ເຄີຍກ່ຽວ ຢ້ານຄະລຳກ່ຽວ. ໂອ້ ຄະລຳບໍ່? ເອີ ບໍ່ຄືເຂົ້ານາ. ເຂົ້າໄຮ່ນີ້ຕ້ອງໄດ້ເອົາມືຮູດຢ່າງດຽວເນາະ. ເອີ ຮູດແລ້ວ ບໍ່ໄດ້ເຂົ້ານາ ເຂົ້າໄຮ່. ໂດຍ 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 ລູກຢາກ ແຕ່ວ່າລູກບໍ່ຮູ້ຫັ້ນນະ. ເອີ ລູກຈະຖາມວ່າເປັນຫຍັງຄືບໍ່ກ່ຽວເອົາ ຄະລຳເນາະ. ຄະລຳ ກ່ຽວບໍ່ໄດ້ເນາະ. ກ່ຽວບໍ່ໄດ້ເຂົ້າໄຮ່ ເຂົ້າໄຮ່ກ່ຽວບໍ່ໄດ້ ຕ້ອງຮູດຢ່າງດຽວເນາະພໍ່ເນາະ. ເອີ ຮູດແລ້ວໝົດ ແລ້ວໄຮ່ຮູດໝົດ. ໂອ້ ຕ້ອງໄດ້ຮູດເດີພີ່ນ້ອງເອີຍ ເພິ່ນວ່າ. ກໍຄືວ່າເຂົ້ານາ ເຂົ້ານາ ເຂົ້ານານີ້ກ່ຽວໄດ້ເນາະ. ເຂົ້າໄຮ່ນີ້ ບໍ່ໄດ້ ບໍ່ໃຫ້ກ່ຽວ ບໍ່ໃຫ້ກ່ຽວ ພີ່ນ້ອງເພິ່ນວ່າ. ພີ່ນ້ອງ ອັນນີ້ພີ່ນ້ອງເຜົ່າມັງກອງເດ້ ກ່ຽວຢ້ານຄະລຳ ຄະລຳເພິ່ນວ່າເນາະ ຄືບໍ່ເຄີຍເຮັດວ່າຊັ້ນຊະ. ແມ່ນ. ຮີດຄອງແຕ່ບັນພະບຸລຸດບໍ່ໄດ້ເຄີຍພາເຮັດເນາະ. ເອີ. ມີບໍ່ຄົນເອົາກ່ຽວເຂົ້າໄຮ່ນີ້? ບໍ່ມີ ແຖວໆເຮົານີ້ ບໍ່ມີເນາະ. ມີແຕ່ຮູດເລີຍ ຮູດຢ່າງດຽວເນາະພໍ່ເນາະ. ໂອ້ ມີແຕ່ຮູດຢ່າງດຽວເນາະ. ພີ່ນ້ອງເພິ່ນຖາມວ່າເຈັບມືບໍ່? ບໍ່ໄດ້ເຈັບ ເຄີຍຮູດ. ເຄີຍຮູດເນາະ. ຮູດໝົດໄຮ່ເລີຍເນາະ. ເອີ ໝົດໄຮ່. ໂດຍ ໂດຍ ນີ້ພີ່ນ້ອງນີ້ ຮອດພຸ້ນເລີຍໄຮ່ເພິ່ນ. ໂຢ ສຸດສາຍຕາເຕີບແລ້ວພຸ້ນ. ປະມານນີ້ຈັກມື້ພໍ່ຮູດແລ້ວນີ້? ປະມານ 10 ມື້. 10 ມື້ແລ້ວເນາະ. ຄັນຄົນຫຼາຍແດ່ກໍຈະໄວແດ່ເນາະພໍ່ເນາະ. ຄັນຄົນຫຼາຍແດ່ມີແຕ່ 3 ມື້ກໍໝົດ. ໂດຍ ໂດຍ ໂດຍ. ໂອ້ ນີ້ເພິ່ນມາໃສ່ກະສອບ. ເຮົາມີສອງຄົນ. ນີ້ ຍັງເຫຼືອແຕ່ຕົ້ນມັນແບບນີ້ແຫຼະເນາະພໍ່ເນາະ ຮູດແລ້ວກໍເນາະ. ເອີ. ເຮົາຮູດເອົາແຕ່ໝາກມັນເດ້. ເພິ່ນໄປເອົາກະສອບມາໃສ່. ປັນວິຖີຂອງເພິ່ນພີ່ນ້ອງເອີຍ. ຮູດຢ່າງດຽວເພິ່ນວ່າ ແຕ່ວ່າງາມ ເຂົາໃຫ້ລາວປີນີ້. ຈັກມື້ແລ້ວພໍ່ຮູດນີ້? ສອງມື້ແລ້ວ. ສອງມື້ເນາະ. ພາຍໃນແຕ່ຝົນບໍ່ຕົກເນາະພໍ່ເນາະ. ມື້ເຊົ້ານີ້ຕົກ. ໂອ້ ມື້ເຊົ້ານີ້ຕົກເພິ່ນວ່າ. ໃສ່ກະສອບແລ້ວບັດນີ້ເນາະ. ເຕັມກະຍັງ. ເມຍພໍ່ບໍ່ໄດ້ມາເນາະ? ບໍ່ ມີແຕ່ລູກ. ໂອ້ ລູກສາວກໍບໍ່ໄດ້ມາ? ລູກສາວບໍ່ໄດ້ມາ. ໂດຍ ເພິ່ນໄປທາງອື່ນບໍ່? ບໍ່ ລູກສາວເຮົາໄປກ່ຽວເຂົ້ານານຳເອື້ອຍມັນຢູ່ບ້ານລະກາຍຫັ້ນ. ໂອ້ ໄປກ່ຽວເຂົ້ານາອີກເນາະ. ໄປຊ່ອຍທາງພຸ້ນທາງນີ້. ນີ້ພີ່ນ້ອງ ເພິ່ນມື້ເຊົ້ານີ້ໄດ້ສອບໜຶ່ງແລ້ວນີ້ເນາະ. ສອບໜຶ່ງແລ້ວ. ມື້ແລງນີ້ກໍໜ້າຈະໄດ້ອີກປະມານສາມສີ່ສອບພຸ້ນແຫຼະ ຕໍ່ມື້ໜຶ່ງ. ໄດ້ເນາະພໍ່ເນາະ? ບໍ່ໄດ້ ມີແຕ່ສອງສອບນັ້ນແຫຼະ. ໂອ້ ມັນບໍ່ໄຫວຫັ້ນ. ໂດຍ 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 ສອງສອບຕໍ່ມື້ເນາະ ສຳລັບສອງຄົນ. ໂດຍ ໂດຍ. ອັນໂຕຂອດນະ ຂອດຫຍັງຫັ້ນ ບໍ່ມີຫຍັງບໍ່? ນັ້ນນະ ໂຕກົກເຂົ້ານະ ມັດກົກເຂົ້າ. ເຕັມກະຍັງແລ້ວ ມັດເອົາ. ອໍ ໂດຍ ໂດຍ. ນັ້ນເລີຍ. ເຕັມກະຍັງແລ້ວຂອດໄວ້ນີ້ບໍ່? ໃຫ້ຮູ້ວ່າເຕັມກະຍັງໜຶ່ງແລ້ວບໍ່? ເອີ ເຕັມກະຍັງໜຶ່ງແລ້ວ. ນີ້ໄດ໋. ໂອ້ ເຕັມກະຍັງແລ້ວ ໝາຍໄວ້. ເອີ ເຮົາຢາກຮູ້ວ່າມື້ໜຶ່ງເຮົາໄດ້ຈັກກະຍັງບໍ່? ບໍ່ ມັນຮີດຄືນນັ້ນນະ. ໂອ້ ເອີ ອັນນີ້ອີກເນາະ. ໂດຍ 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 ໂດຍ. ເມືອກິນເຂົ້າຢູ່ນັ້ນບໍ່? ກິນເຂົ້າຢູ່ເຮືອນ. ກິນເຂົ້າຢູ່ເຮືອນ. ໂອ້ ກໍບໍ່ໄກປານໃດເນາະ. ບໍ່ໄກນີ້. ໂດຍ ໂດຍ ໂດຍ. ເອົາ ຂອບໃຈ ຂອບໃຈພໍ່. ພໍ່ໄປຮູດ ພໍ່ຕາມປົກກະຕິເລີຍ ດຽວລູກຖ່າຍໃຫ້ເພິ່ນເບິ່ງ. ນີ້ພີ່ນ້ອງເຜົ່າມັງກອງເພິ່ນວ່າ ມີຫຼາຍຢ່າງທີ່ເຮົາບໍ່ຮູ້ເນາະ. ເປັນປະເພນີຮີດຄອງຂອງໃຜຂອງລາວ. ຖືເຂົ້າ ຖືນ້ຳມາກິນ ເຂົ້າມາກິນຢູ່ເຮືອນ. ໂອ້ ຄັນຮູດຫຼາຍນີ້ແຮງງາມເນາະ ເນາະພໍ່ເນາະ. ເອີ ກໍມີທັງລູກທັງເຕົ້າມາຊ່ອຍກັນນີ້. ຄັນຫຼາຍຄົນຮູດບໍ່ຮອດ ນີ້ ສາມມື້ສີ່ມື້ເນາະ. ໂດຍ ເລີ່ມໃໝ່ອີກ. ບໍ່ໄດ້ ພໍ່ບໍ່ໄດ້ຄະລຳບໍ່? ສົມມຸດພໍ່ຮູດຢູ່ນີ້ ລູກຍ່າງໄປນີ້ໄດ້ບໍ່? ບໍ່ ບໍ່ຄະລຳ. ອໍ ບໍ່ໄດ້ຄະລຳເນາະ ແບບນີ້ເນາະ. ເພາະວ່າຢູ່ໃສບຸ ຢູ່ຕາໂອ້ຍບໍ່ ເຂົາບໍ່ໃຫ້ຍ່າງລັດໜ້າເດ້. ເອີ ຢູ່ຕາໂອ້ຍລະຍ່າງລັດໜ້າບໍ່ໄດ້ແລ້ວ ຄະລຳແລ້ວເພິ່ນວ່າ. ເບິ່ງກັນຄັກໆຢູ່ພີ່ນ້ອງ ເບິ່ງເພິ່ນຮູດເນາະ ກຳໃສ່ມືຮູດເອົາ ຮູດເອົາເລີຍພີ່ນ້ອງ. ຄວາມຊິນເຄີຍກໍບໍ່ເຈັບລະວ່າ ຄັນເຮົາບໍ່ເຄີຍນີ້ເຈັບ. ແຕ່ບ່າວຈ່ອຍລອງຮູດເບິ່ງແລ້ວບໍ່ເຈັບເນາະ ມັນມ່ອນ ມ່ອນໃນມື. ລອງຮູດນຳເພິ່ນ. ມ່ອນໃນມືເນາະ. ນີ້ເພິ່ນກໍຂອດໄວ້ແລ້ວພີ່ນ້ອງ ອັນນີ້ຕໍ່ໜ້າເຮົານີ້ ເພິ່ນຂອດໄວ້ວ່າ ໝາຍໄວ້ວ່າໄດ້ກະຍັງໜຶ່ງແລ້ວ ໝາຍຢູ່ນີ້ເນາະ. ເຕັມກະຍັງໜຶ່ງນີ້ ເຮົາກໍບໍ່ຮູ້ວ່າຈັກນາທີເນາະ ແຕ່ກໍວ່າດົນເຕີບ. ມື້ໜຶ່ງກະຈະໄດ້ປະມານກະສອບໜຶ່ງ ເຖິງສອງກະສອບ. ເຂົ້າພໍ່ເພິ່ນນີ້ງາມເລີຍພີ່ນ້ອງ ຂຽວງາມດີເນາະ. ຖືວ່າສ່ຳນີ້ແຫຼະ ເຂົ້າໄຮ່ງາມສ່ຳນີ້ລະ. ປະເມີນໄດ້ບໍ່ພໍ່ວ່າໝົດມື້ນີ້ປະມານໄດ້ຈັກສອບ ເຄີຍເຮັດມາ? ໄດ້ອັນ 10 ສອບ. 10 ສອບບໍ່? 10 ສອບຕົວນີ້ນະ. ໂອ້ ຄິດວ່າຊິຮອດ 20 30 ເນາະ. ບໍ່ຮອດ. ເຂົ້າໄຮ່ບໍ່ໄດ້ຫຼາຍເນາະພໍ່ເນາະ. ປະມານ 10 ສອບເພິ່ນວ່າ. ບໍ່ໄດ້ຫຼາຍພີ່ນ້ອງ ເຂົ້າໄຮ່ເຮັດກວ້າງ ຖ້າທຽບໃສ່ເຂົ້ານານີ້ ໂອ້ ໄດ້ຫຼາຍແລ້ວນີ້. ແຕ່ວ່າປີໜ້າກໍໄປເຮັດບ່ອນໃໝ່ອີກເນາະ. ປີໜ້າປູກມັນໃສ່ບໍ່ພໍ່ນີ້? ເອີ. ຊິປູກມັນບໍ່? ປູກມັນ. ປູກມັນແລ້ວເນາະ ແນວຊິໄດ້ເງິນຕື່ມ. ມັນເຮົາຢ້ານຫ່າງໆເຮົາປູກ. ອໍ ໂດຍ ມັນກໍມັນບໍ່ງາມ ເຫັນມັນງຳເຫັນ. ປີໜ້າແຫຼະ ເຈົ້າປູກໃໝ່ແຫຼະ ງາມໂລດ. ເອົາ ຂອບໃຈຫຼາຍເດີພໍ່ເດີ. ເອົາ ຂອບໃຈຫຼາຍ. ເປັນເລື່ອງລາວລະຫວ່າງທາງທີ່ເຮົາເດີນທາງເຂົ້າມາແລ້ວພົບພໍ່ເຖົ້າເພິ່ນເນາະ ກຳລັງຮູດເຂົ້າຢູ່ພີ່ນ້ອງເອີຍ. ຮູດເຂົ້າໄຮ່ ຢາກໃຫ້ພີ່ນ້ອງເພິ່ນໄດ້ເຫັນເນາະ ເປັນວິຖີຂອງພີ່ນ້ອງເຜົ່າມັງກອງ ທີ່ເຮົາແນມຫາດຽວນີ້ ເຮົາແນມເບິ່ງໂຕທີ່ເພິ່ນຂອດໄວ້ຫັ້ນນະເນາະ. ເຮົາເຫັນສອງຂອດແລ້ວ ມື້ເທື່ອລາວຮູດໄປທາງພຸ້ນກໍຂອດໜຶ່ງອີກ. ບໍ່ເຄີຍກ່ຽວເພິ່ນວ່າເນາະ ບໍ່ໄດ້ເຈັບມືເດ້ພີ່ນ້ອງເອີຍ. ນີ້ໆໆ ບ່ອນເພິ່ນຂອດໄວ້ນີ້. ຮູດຮອດໃສແລ້ວຂອດຮອດບ່ອນນັ້ນເນາະ. ເລື່ອງລາວລະຫວ່າງທາງພີ່ນ້ອງເອີຍ ຂອງພີ່ນ້ອງເຜົ່າບຣູ ເຮົາເກັບພາບບັນຍາກາດໃຫ້ພີ່ນ້ອງເບິ່ງເນາະ. ເຜົ່າບຣູ ອັນນີ້ເຜົ່າມັງກອງ ອັນນີ້ເນາະ ຊົນເຜົ່າມັງກອງ ມະກອງບໍ ແນວໃດລະ ອອກສຽງສຳນຽງພາສາໄທກະ. ເອົາ ດຽວເຮົາຈະເດີນທາງຕໍ່ເນາະ. ຝາກກົດໄລກົດແຊໃຫ້ບ່າວຈອຍເດີ ບ່າວຈອຍພາທ່ຽວ ພາທ່ຽວພາຊົມວິຖີຊີວິດຄວາມເປັນຢູ່ຂອງພີ່ນ້ອງໃນຊົນນະບົດ ເນັ້ນຫຼັກເນາະ. ກະມີທຸກເລື່ອງລາວເຮົາເກັບໃຫ້ເບິ່ງໝົດເນາະ. ຝາກພີ່ນ້ອງກົດຕິດຕາມຊ່ອງໃຫ້ບ່າວຈອຍ ແລ້ວກໍກົດ Subscriber ໃຫ້ເດີ ກົດຕິດຕາມ ກົດໄລ ກົດແຊ ຈະໄດ້ມີກຳລັງໃຈໃນການອອກໄປຖ່າຍທຳຄລິບໃຫ້ພີ່ນ້ອງໄດ້ເບິ່ງທຸກຊອກທຸກມຸມ ແລະ ທຸກວິຖີຂອງຄວາມເປັນຢູ່ຂອງຊາວລາວເຮົາເນາະ. ໄປ ພົບກັນໃໝ່ໃນ EP ໜ້າເດີພີ່ນ້ອງເດີ.